ສະບາຍດີ ພົບພໍ້ກັບບ່າວໄຊຄືເກົ່າເນາະ. ມື້ນີ້ບ່າວໄຊກັບບ່າວນັອດມີຄວາມສົງໄສມາກທີ່ສຸດມື້ນີ້ເນາະ. ເພິ່ນຊື້ລົດໄຖມາ ຮ້ານຈີນເພິ່ນວ່າໝັ້ນໃຈຂອງແທ້ເນາະ ວ່າຂອງໄທເນາະ. ແຕ່ບ່າວໄຊກັບບ່າວອຽງມາສັງເກດໂລໂກ້ພີ່ນ້ອງເນາະ ພະຍາຄຸດນີ້ແຫຼະພີ່ນ້ອງ ທີ່ສົງໄສຢ້ານຈີນກັອບປີ້ຍ້ອມແມວແບບເໝືອນທີ່ສຸດເນາະ. ດຽວຊິມາຖາມຈາກປາກບ່າວອຽງເນາະພີ່ນ້ອງ. ສະບາຍດີບ່າວອຽງ. ສະບາຍດີ. ນີ້ ຂ້ອຍສົງໄສບ່າວອຽງທີ່ຄອມເມັນມາຫຼາຍໆ ທີ່ມາຣີວິວມື້ນັ້ນເນາະ ເຂົາວ່າບ່າວອຽງໂດນຈີນຫຼອກແລ້ວ. ບ່າວອຽງ ນີ້ເຂົາເບິ່ງໂລໂກ້ນີ້ ເຈົ້າບໍ່ເບິ່ງບໍ່ນີ້? ເຈົ້າຊື້ມາແລກ ເຈົ້າບໍ່ໄດ້ເບິ່ງໂລໂກ້ບໍ່? ຂ້ອຍບໍ່ໄດ້ສັງເກດເນາະ. ນີ້ພີ່ນ້ອງ ນີ້ໂລໂກ້ນີ້ພີ່ນ້ອງ ນີ້ເບິ່ງຊັດໆເລີຍນີ້. ນີ້ພີ່ນ້ອງ ໂລໂກ້ນີ້ ໃຫ້ເບິ່ງໂລໂກ້ພີ່ນ້ອງ ພະຍາຄຸດເຄີຍມີບໍ່ພີ່ນ້ອງເນາະ? ລົດຄູໂບຕ້າ RT ນີ້ຄື ZT ນີ້ລຸ້ນໃໝ່ 110 ແຮງມ້ານີ້ພີ່ນ້ອງນີ້. ນີ້ພີ່ນ້ອງ ບ່າວອຽງ ເຈົ້າບໍ່ໄດ້ສັງເກດບໍ່ວ່າທີ່ຢູ່ຮ້ານແລກໆນະ? ຂ້ອຍບໍ່ສັງເກດ ຂ້ອຍບໍ່ເຄີຍມີປະສົບການເລື່ອງລົດນະ. ແມ່ນບໍ່? ແມ່ນ. ຄືເຈົ້ານີ້ອາຍຸຍັງ 16 ປີເນາະ. ແມ່ນແລ້ວ. ກະເລື່ອງລົດນີ້ເຈົ້າກະບໍ່ຄ່ອຍແບບຮຽນຮູ້ປານໃດເນາະ. ແມ່ນແລ້ວ. ເຫັນຈີນແນະນຳບໍ່? ເຫັນຈີນແນະນຳວ່າຂອງໄທ 100% ແມ່ນ. ນີ້ຄືໂຕໃໝ່ລ່າສຸດ. ແມ່ນແລ້ວ. ຄື ZT 110 ພີ່ນ້ອງນີ້ເນາະ ນີ້ ນີ້ພີ່ນ້ອງເນາະ ເໝືອນເປະເລີຍເນາະ. ເໝືອນເປະບໍ່ ບ່າວອຽງ? ແມ່ນແລ້ວ. ເບິ່ງບໍ່ອອກ. ເບິ່ງບໍ່ອອກເລີຍ. ທີ່ເຈົ້າບໍ່ໄດ້ສັງເກດບໍ່ວ່າໂລໂກ້ມັນບໍ່ແມ່ນຂອງໄທນີ້ນະ? ນີ້ FC ເພິ່ນມາໃຫ້ຣີວິວຕໍ່ນີ້ວ່າ ເພິ່ນຢາກເບິ່ງໂລໂກ້ພະຍາຄຸດນີ້ພີ່ນ້ອງເນາະ. ນີ້ມັນມີບໍ່ຂອງໄທນີ້ ພະຍາຄຸດນີ້ອອກມາ? ຈີນເພິ່ນວ່າລຸ້ນນີ້ຄືລຸ້ນຂອງແທ້ເນາະ. ຂອງແທ້. ຂ້ອຍກໍບໍ່ເຄີຍຊື້ລົດຈັກເທື່ອ ຂ້ອຍກໍຟ້າວໄປຊື້ລົດ ຕອນນີ້ກໍ ຢ້ານເງິນເບິດ ຢ້ານເງິນໝົດເນາະ. ໂອ້ ກໍບໍ່ໄດ້ສຶກສາ ແມ່ນ ລົດຄົນອື່ນ. ແມ່ນ. ເພາະລົດຄົນອື່ນນະໂລໂກ້ແບບໂຕເຄສີຂາວ ທາງໜ້າເນາະ ແຕ່ຂອງເຈົ້າບັດສີຄຸດ ຄັນແລກຂອງໃນໝູ່ບ້ານເດ້ນີ້. ແມ່ນແລ້ວ. ເຂົາກໍຄິດວ່າເປັນລ່າສຸດນະ ໂຕໃໝ່ລ່າສຸດ. ແມ່ນແລ້ວ. ເຈົ້າກໍເລີຍວ່າ ເອີ ມັນກໍ ເຄື່ອງມັນກໍຄືຈັ່ງຊີ້ແຫຼະ ໂສມມັນຂອງມັນພີ່ນ້ອງເນາະ. ໃຫ້ເບິ່ງເອົາພີ່ນ້ອງ ໂສມມັນ ເຄື່ອງມັນກໍສະໄຕລ໌ດຽວກັນເລີຍເດ້ ແບບດຽວກັນເລີຍເດ້. ແຕ່ບໍ່ຮູ້ວ່າຄິວເອົາຂອກເອົາຄົດແຖວນີ້ບໍ່ມີໝ່ອງຕິດເລີຍ ບໍ່ມີເນາະ ບ່າວອຽງເນາະ. ແມ່ນ. ນີ້ຊິມີຕິດແຕ່ຢູ່ໃສບ່າວອຽງ? ຕິດແຕ່ໂຄງມັນເນາະ ຢູ່ໃນຫາງນີ້ ຄິວເອົາຄົດນີ້ ເພິ່ນຮັບປະກັນແຕ່ຢູ່ໃນຫາງ 3 ປີເນາະ. ແມ່ນ. ເບິ່ງນີ້ພີ່ນ້ອງນີ້ ນີ້ຮັບປະກັນນີ້ 3 ປີນີ້ ນີ້ພີ່ນ້ອງ ໃນຫາງສະຫຍາມນີ້ຂອງໄທແນ່ນອນເນາະ ບ່າວອຽງ. ແມ່ນແລ້ວ. ແຕ່ເຄື່ອງນີ້ບ່າວອຽງມາສັງເກດກັບບ່າວໄຊຫຼາຍມື້ແລ້ວພີ່ນ້ອງເນາະ ຕັດສິນໃຈຣີວິວໃໝ່ພີ່ນ້ອງເນາະ ວ່າໃຫ້ເບິ່ງເລີຍພີ່ນ້ອງເນາະ ວ່າມັນເປັນຂອງໄທແທ້ບໍ່ພີ່ນ້ອງເນາະ. ແຕ່ເຄື່ອງນີ້ເບິ່ງສະພາບນີ້ ໂສມນີ້ໜ້ານີ້ແມ່ນເບິດພີ່ນ້ອງເນາະ ແຕ່ໂລໂກ້ນີ້ເນາະ ບ່າວອຽງຊິສົນໃຈທີ່ວ່າໂລໂກ້ນີ້ນະ ນີ້ໂລໂກ້ພີ່ນ້ອງ ທີ່ວ່າມັນແຕກຕ່າງໝູ່ ຄືພະຍາຄຸດນີ້ນະພີ່ນ້ອງ ມັນມີບໍ່ລົດພະຍາຄຸດ ຍີ່ຫໍ້ພະຍາຄຸດ? ສົມມຸດວ່າເຈົ້ານີ້ ເຈົ້າຄິດໜັກເລີຍນີ້ ຄິດວ່າມັນບໍ່ແມ່ນຂອງໄທແຫຼະເນາະ. ແມ່ນເລີຍ. ຄິດໜັກເລີຍເດ້ນີ້. ຄິດໜັກເລີຍ. ເຈົ້າຄິດວ່າຈີນນີ້ຫຼອກລວງເຈົ້າແລ້ວໃດ໋. ໂອ້ ເນາະ. ແມ່ນແລ້ວ ແມ່ນແລ້ວ. ເບິ່ງຕິພີ່ນ້ອງເນາະ ຈີນ ຄິດວ່າຄັນແມ່ນຈີນຫຼອກໄດ້ກໍຫຼອກແບບນຽນໆເລີຍເນາະ. ແມ່ນແລ້ວ. ເຮັດໃຫ້ເຮົາເຊື່ອຕາຍໃຈຂະໜາດເນາະ. ໂຫ ນີ້ກໍຖືວ່າເປັນຕາຊື້ແລ້ວຫັ້ນ. ເອີເນາະ ຄັນຄິດວ່າຫຼອກລວງແບບນີ້ ຄິດວ່າມັນບໍ່ແມ່ນສິນຄ້າໄທນີ້ ຄືວ່າບໍ່ມີແບບຄຸນນະພາບ ບໍ່ມີຄວາມເຊື່ອຖືເນາະ. ແມ່ນແລ້ວ ແມ່ນແລ້ວ. ຄືເຈົ້າຊື້ມາກໍຫວັງວ່າຢາກໄດ້ຂອງໄທເນາະ. ແມ່ນ. ບໍ່ຢາກໄດ້ຂອງກັອບເດ້ນີ້. ຄັນຊຸດມາກໍເປັນຂອງກັອບນີ້ກໍ ໂອ້ໂຫ ເໝືອນສຸດໆ. ແມ່ນ. ເຈົ້າເບິ່ງບໍ່ອອກ. ເບິ່ງບໍ່ອອກ. ເພາະວ່າເຈົ້າປະສົບການບໍ່ຄ່ອຍມີເລື່ອງນີ້ເນາະ. ແມ່ນແລ້ວ. ເພາະວ່າຄືນີ້ແຫຼະພີ່ນ້ອງ ນີ້ທີ່ສົງໄສທີ່ສຸດຄືພະຍາຄຸດ ມັນມີບໍ່ລົດຍີ່ຫໍ້ພະຍາຄຸດຫັ້ນນະ ພີ່ນ້ອງກໍເລີຍສົງໄສໂຕນີ້ເນາະ. ທີ່ບ່າວອຽງຄັນຊິຊື້ວ່າຖືກຂອງກັອບມານີ້ ໂອ້ໂຫ ກໍເສຍດາຍເລີຍເນາະ. ເສຍດາຍເງິນ ເສຍດາຍຫຍັງແລ້ວ ຈີນຫຼອກລວງເນາະ. ແມ່ນໆ. ມາລວງແບບວ່າອາໄສແບບຂາຍໃຫ້ຄົນລາວ ແຕ່ບໍ່ມີຄວາມເຊື່ອໝັ້ນ ບໍ່ມີຄວາມແບບເຊື່ອຖືໄວ້ໃຈໄດ້ ຫຼອກຂາຍໃຫ້ຄົນທີ່ຍັງໃຊ້ລົດ ເບິ່ງລົດບໍ່ທັນເປັນເນາະ ບ່າວອຽງເນາະ. ແມ່ນ. ປະສົບການໜ້ອຍ. ປະສົບການໜ້ອຍ. ມາຈາກທຳງານແລ້ວເພິ່ນກໍ ລີບໄປຊື້ເລີຍພີ່ນ້ອງເນາະ ບໍ່ໄດ້ເບິ່ງວ່າ ເອີ ໂຕ ZT ລຸ້ນໃໝ່ນີ້ມີໂລໂກ້ແບບໃດເນາະ. ມາສັງເກດພັດ ໂອ້ ໂລໂກ້ຄືບໍ່ຄືໝູ່ ບ່າວອຽງວ່າ. ສຸດທ້າຍແມ່ນກໍຕ້ອງໄປເບິ່ງຂອງຄົນອື່ນເນາະ. ແມ່ນ ໂລໂກ້ພັດຕົວເຄເນາະ. ແມ່ນ ເສຍດາຍແລ້ວ ບ່າວອຽງລາວກໍແບບຄິດໜັກເຕີບເດ້ພີ່ນ້ອງ. ເຈົ້າຊື້ມາໃນລາຄາ 85,000 85,000 ຈ່າຍສົດໆ. ແມ່ນແລ້ວ ບໍ່ໄດ້ຄ້າງຈັກບາດ ບໍ່ໄດ້ຄ້າງເລີຍ ຈ່າຍສົດເລີຍເນາະ. ແຕ່ຄວາມຮູ້ສຶກ ມາເຫັນໂລໂກ້ຢ່າງນີ້ ເສຍຄວາມຮູ້ສຶກເນາະ ເສຍຄວາມຮູ້ສຶກເລີຍ ແບບວ່າບໍ່ມີຄວາມແບບ ຄັນແມ່ນເຈີໂດນຫຼອກກໍຫຼອກແບບນຽນໆເລີຍເນາະ. ແມ່ນແລ້ວ ຄັນກອບກໍຄືຊິກອບຄືແທ້ພີ່ນ້ອງເນາະ. ນີ້ໂຕດຽວກັນເລີຍໃດ໋ ແຕ່ສີນີ້ກໍແປກໆເນາະ. ສີມັນນີ້ແບບຂອງຄົນອື່ນນະ ແມ່ນໂຕເຄນີ້ອອກສີສົ້ມແບບ ສົ້ມແບບອ່ອນໆກວ່ານີ້ພີ່ນ້ອງ. ອັນນີ້ເປັນຄ້າຍໆວ່າສົ້ມແກ່ພີ່ນ້ອງເນາະ ນີ້ສີມັນນີ້ນະ. ແຕ່ຂອງຄົນອື່ນນະແບບສົ້ມອ່ອນໆ ແບບເຫຼືອງກວ່ານີ້ນະພີ່ນ້ອງເນາະ ແບບ ແຕ່ຂອງເພິ່ນແບບເຂັ້ມ. ກະສີນີ້ກະຊິພ້ຽນກັນແດ່ແຫຼະນະ ສີນີ້ເນາະ. ແຕ່ວ່າເຄື່ອງນີ້ກະ ໝົດເລີຍ ຄືເບິດ ແຕ່ວ່າໂລໂກ້ຢູ່ນີ້ ອາໂຄດເພິ່ນບໍ່ຕິດ ແຕ່ເກົ່ານີ້ຊິຕິດເບິດ. ນີ້ສະແກນເບິ່ງໄດ້ ແຕ່ບ່າວອຽງຄືວ່າປະສົບການໜ້ອຍເນາະ. ຂ້ອຍກະຊິໄປຊື້ ຂ້ອຍເບິ່ງກະເປັນຂອງໄທຢູ່ພີ່ນ້ອງ. ບັດພໍມາເບິ່ງກະ ໂລໂກ້ນີ້ ໂລໂກ້ມັນບໍ່ເຂົ້າກັນເນາະ ມັນບໍ່ຄືກັນ ບໍ່ຄືກັນ. ຂອງວ່າເຊັດທີ່ຂອງແທ້ຂອງໂຄໂບຕ້າ ໂຕເຄ ແມ່ນ ອັນນີ້ເປັນພະຍາຄຸດ ມັນອອກມາລຸ້ນໃດພະຍາຄຸດນີ້ ມັນຫຼົງມາແຕ່ໃສພະຍາຄຸດນີ້ ມັນທົນບໍ່ ຫຼືຈັ່ງໃດດຽວນີ້? ຂ້ອຍກໍບໍ່ຮູ້ຄືກັນເນາະ ຂ້ອຍບໍ່ມີເລື່ອງປະສົບການຂອງພວກນີ້. ໂອ້ ເຫັນຂ້ອຍວ່າຂ້ອຍເບິ່ງໜ່ວຍຈັກກໍເປັນຂອງໄທ ຂ້ອຍກໍເລີຍເອົາເລີຍເນາະ. ມັນມີແນວວ່າເຂົາຮັບປະກັນເນາະ 3 ປີ ຂ້ອຍກໍເລີຍເອົາເລີຍ. ສົມມຸດວ່າຄັນໄປຮ້ານນີ້ມີບັນຫາແລ້ວເດ້ ຂ້ອຍວ່າຕອນນີ້ເນາະ. ມີບັນຫາແລ້ວນີ້. ແມ່ນໆ ເພິ່ນວ່າເຄື່ອງນີ້ຊິໄປແນະນຳ ກໍ ໂອ້ຍ ເຂົາກໍວ່າຂອງໄທຈັ່ງຊີ້ນີ້ ເຈົ້າຈະໄປຖຽງວ່າ ນີ້ຂ້ອຍຢາກໄດ້ໜ່ວຍໃໝ່ກໍບໍ່ໄດ້ເລີຍ ຂອງເຂົາໃນຮ້ານເພິ່ນມີແບບນີ້. ກໍຊິໄປປ່ຽນກໍບໍ່ມີ ປ່ຽນບໍ່ໄດ້ເນາະ. ພັດຮ້ານອື່ນພັດຕົກແບບອື່ນ ແບບໂລໂກ້ໃໝ່ ແບບຮ້ານຈີນຮ້ານນີ້ພັດໂລໂກ້ນີ້ ເຈົ້າໂດນແລ້ວບ່າວອຽງເອີຍ ຂ້ອຍວ່າເຈົ້າໂດນຫຼອກແລ້ວບ່າວອຽງ. ໃນລາຄາ 80,000 ບໍ່ໄດ້ຄ້າງເຂົາຈັກບາດເນາະ 85,000 ຈ່າຍສົດ. ແຕ່ຫາງນີ້ຂອງໄທແນ່ນອນ ນີ້ມີຮອດຄິວອາໂຄດ ຮັບປະກັນ 3 ປີຫາງ. ແຕ່ວ່າເຄື່ອງນີ້ຕິ ຄັນໄປຫາຮ້ານເຄື່ອງພັດໂລໂກ້ອັນດຽວກັນ ພະຍາຄຸດ ຮ້ານນະ. ບໍ່ ມັນ ອັນນີ້ໂຄງນີ້ມັນມາຈາກໄທເນາະ ແຕ່ຈັກນີ້ມັນເປັນຂອງກອບ ຂອງກອບເລີຍ ຂ້ອຍຄິດວ່ານີ້ ເຈີຂອງກອບແລ້ວເຈົ້ານີ້. ແຕ່ຂອງໄທນະຫາງແນ່ນອນ 100% ແມ່ນ ແຕ່ນີ້ມັນບັນຫາທີ່ວ່າກ້ຳກຶ່ງ ເຂົາວ່ານະຂອງໄທຈັກນະເນາະ ກອບມາຈັກ ຖ້າໄດ້ຂອງໄທກໍຄົງຊິດີເນາະ ແຕ່ອັນນີ້ຖືກ ຖືກເຕືອເຂົ້າຕົ້ມ. ແມ່ນແລ້ວ ບ່າວອຽງເສຍໃຈພີ່ນ້ອງເນາະ. ທີແລກນະເຊັດທີ 110 ນີ້ພີ່ນ້ອງນີ້ ເພິ່ນກໍວ່າຂອງໄທ 100% ໃນລາຄາເຕັມ 85,000. ແມ່ນໆ ເຈີຂອງກອບພີ່ນ້ອງເອີຍ. ຫຼາຍຄົນແລ້ວໃນໝູ່ບ້ານ ຫຼາຍຄົນແລ້ວໃດ໋ ຫຼາຍຄົນຢູ່ເນາະ ຫຼາຍຄົນແລ້ວເຈີຈັ່ງຊີ້ ພີ່ນ້ອງ. ບ່າວອຽງແບບເສຍໃຈພີ່ນ້ອງເນາະ ເຈີຂອງກອບພີ່ນ້ອງ. ທີແລກວ່າຂອງໄທແຫຼະ ມາສັງເກດຫວ່າງສອງສາມມື້ເນາະ ວ່າໂລໂກ້ ເພິ່ນໄປເບິ່ງລົດຄົນອື່ນເນາະ ແຕ່ສຸດທ້າຍໂລໂກ້ບໍ່ຄືກັນ ຄືພະຍາຄຸດ. ເສຍຄວາມຮູ້ສຶກບໍ່ບ່າວອຽງ? ເສຍ ເສຍຄົນ ເສຍໃຈຢ່າງແຮງເລີຍ ເນາະ ທີ່ເຮົາທຸ່ມເທວ່າຫາເງິນໄດ້ 85,000 ເພື່ອຊິໄດ້ ລົດຄັນໜຶ່ງ ເປັນຂອງເຈົ້າຂອງ ພັດເຈີຂອງແບບ ຄິດວ່າໝັ້ນໃຈວ່າຂອງກອບເລີຍເນາະ. ແມ່ນ ໂລໂກ້ພະຍາຄຸດນີ້ນະ ທີ່ລາວເສຍໃຈແຮງພີ່ນ້ອງ. ອາຍຸ 16 ປີອີກແລ້ວ ເຈີຈີນຫຼອກ ປະສົບການບໍ່ມີເນາະ ລີບນີ້ແຫຼະພີ່ນ້ອງ ລີບໄປຊື້. ເພິ່ນກໍຫາເງິນມາຈາກໄທ ກໍເລີ່ມຊິໄຖໄຮ່ໄຖນາ ກໍລີບໄປຊື້ເນາະ. ສຸດທ້າຍຈີນສຳຄັນທີ່ສຸດ ຈີນຫົວໃສຫົວໝໍແຮງອີ່ຫຼີພີ່ນ້ອງ ກັອບປີ້ເໝືອນທຸກຢ່າງ ມັນພຽງແຕ່ສີນີ້ພີ່ນ້ອງເນາະ ສີນີ້ອອກແບບເຂັ້ມເກີນ ແຕ່ຂອງ ZT ຂອງຕາເຄເນີ້ຍ ຊິອອກສີສົ້ມອ່ອນໆ ພີ່ນ້ອງເນາະ ມາເບິ່ງໃສ່ກັນແລ້ວ ແຕ່ບ່າວອຽງເສຍເງິນ 85,000 ຖືກຈີນຫຼອກຂາຍພີ່ນ້ອງ ຄືໂລໂກ້ພະຍາຄຸດພີ່ນ້ອງເນາະ. ສ່ຳຫຼອກຂາຍແລ້ວ ພະຍາຄຸດນີ້ເຫັນຄັນແລກຂອງເຈົ້າເນາະ ບ່າວອຽງເນາະ. ແມ່ນ ຄັນແລກໃດ໋ ຄັນແລກ ຄັນແລກໃນໝູ່ບ້ານ ພະຍາຄຸດ ຫຼືວ່າຂອງມັນອອກໂຕໃໝ່ບໍ່ ມັນຊິແຮງບໍ່ ຄຸດນີ້ ຄືວ່າໃນຕຳນານບໍ່ ຄຸດ ຄັນວ່າຄຸດເປັນລາຄາ ເພິ່ນຊິຫຼອກຄຸດນີ້ໄປຂາຍພີ່ນ້ອງ ຊິແກະຄຸດນີ້ໄປຂາຍ ເຫຼືອໃຈແຮງແລ້ວເນາະ. ແມ່ນ ປາໂທ້ ພີ່ນ້ອງເນາະ ນີ້ຄຳປາກຈາກບ່າວອຽງ ໂດນແລ້ວ ໂດນແລ້ວ ໂດນຈີນຫຼອກແລ້ວບັດນີ້ ຕົ້ມຈົນເປື່ອຍ. ແມ່ນແລ້ວ ຕົ້ມບ່າວອຽງຈົນເປື່ອຍ. ຈົນຮ້ອງບໍ່ໄດ້ ອອກໆ ນອນບໍ່ຫຼັບຄືນສອງຄືນແລ້ວພີ່ນ້ອງ. ເພິ່ນລັກລົດໄດ໋ ເຊັດຄູ່ມື້ຄູ່ເວັນເນາະ ພັດໝູ່ມາທວງວ່າໂລໂກ້ນີ້ມັນບໍ່ແມ່ນພີ່ນ້ອງ. ໂລໂກ້ນີ້ໄປເຊັດເສີດຢູ່ໃນກູເກິ້ນ ບໍ່ມີພີ່ນ້ອງ ໂລໂກ້ແບບນີ້ ເປັນລົດປະເທດອື່ນພີ່ນ້ອງ ບໍ່ແມ່ນຂອງໄທ. ຍີ່ຫໍ້ນີ້ພີ່ນ້ອງ ພະຍາຄຸດນີ້ເນາະ ເປັນຂອງເກົາຫຼີ ຂອງຫວຽດນາມກໍບໍ່ຮູ້ພີ່ນ້ອງເນາະ. ໂຕນີ້ພີ່ນ້ອງ ນີ້ບ່າວໄຊຊິໄປສຶກສາໃໝ່ເນາະ. ດຽວບ່າວອຽງກັບບ່າວໄຊຈົບຄລິບໄວ້ພຽງສ່ຳນີ້ເນາະ. ຕອນນີ້ບ່າວອຽງເພິ່ນກໍໜ້າເສົ້າໜ້າລາແລ້ວ ເພິ່ນບໍ່ຢາກຕອບຫຍັງລະ ເພິ່ນຄືເສຍຄວາມຮູ້ສຶກເນາະ. ແມ່ນ. ເອົ້າ ບ່າວອຽງກັບບ່າວໄຊຈົບຄລິບໄວ້ສ່ຳນີ້ ສະບາຍດີ.